ມື້ນີ້ກໍພາທຸກຄົນມາເລາະກິນເຝີລາວເນາະ ຢູ່ທີ່ບ້ານໂພນຕ້ອງ ຈອມມະນີ ນະຄອນຫຼວງວຽງຈັນເນາະ. ຊີ້ນເປື່ອຍຈານ 50 ພັນ ພີ່ນ້ອງ ໄດ້ໂຄດຫຼາຍເລີຍ. ໃຜມາຊ້ານະບໍ່ໄດ້ກິນເດີ ບອກເດີ ເພາະວ່າເປັນເມນູຊິກເນເຈີເນາະ ແລ້ວກໍແບບໝົດໄວແຮງ. ຊີ້ນເປື່ອຍໆ ເອັນນຸ້ມໆ. ຮ້ານນີ້ເປີດມາຈັກປີລະ? ໂອ້ ຫຼາຍປີແລ້ວ ປະມານ 8 ຫາ 9 ປີແລ້ວ. 8 ຫາ 9 ປີລະ. ພີ່ນ້ອງ ຂາລາຍ ຂາລາຍລວກ ແດງໆ ຊ່ຳໆ ເລີຍ ຈ້ຳກັບສຸກີ້. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ຳພຸດທະສອນ Channel. ມື້ນີ້ກໍພາທຸກຄົນມາເລາະກິນເຝີລາວເນາະ ຢູ່ທີ່ບ້ານໂພນຕ້ອງ ຈອມມະນີ ນະຄອນຫຼວງວຽງຈັນເນາະ. ເວົ້າເລື່ອງເຝີແລ້ວນີ້ກໍເປັນເມນູຫຼັກ ອາຫານຫຼັກຂອງພີ່ນ້ອງທາງຝັ່ງລາວເຮົາເລີຍກໍໄດ້ເນາະ ພີ່ນ້ອງເນາະ. ຄັນຫາກວ່າແຂກໄປໄທມາທ່ານໃດເນາະ ກໍຈະເຫັນແບບ ໂອ້ຍ ຮ້ານເຝີນີ້ຂາຍເຕັມທາງເລີຍ ເພາະວ່າເປັນເມນູທີ່ນິຍົມ ແລ້ວກະກິນງ່າຍ ແລ້ວກະໄວເນາະ ພີ່ນ້ອງເນາະ. ແລ້ວກະແຖວນີ້ຫັ້ນນະ ຈະມີຮ້ານເຝີຫຼາຍຮ້ານເລີຍເນາະ. ດຽວເຮົາຈະມາລອງຮ້ານເຝີຮ້ານໜຶ່ງກ່ອນເນາະ ຈະຢູ່ທາງດ້ານໜ້ານ້ອງນີ້ເລີຍ. ດຽວຊິພາໄປຊິມກັນເນາະວ່າເຝີລາວຈະເປັນແນວໃດ ລາຄາເທົ່າໃດ ຖ້ວຍໃຫຍ່ສ່ຳໃດເນາະ ພີ່ນ້ອງເນາະ. ດຽວມາເບິ່ງກັນວ່າຈະເປັນແນວໃດ. ທີ່ຈິງກໍເຄີຍມາກິນແດ່ແລ້ວແຫຼະເນາະ ພີ່ນ້ອງ. ຄັນຫາກວ່າຮ້ານນີ້ມາຊ້ານະ ເຮົາບໍ່ໄດ້ກິນດູກພ້ອມໃດ ເພາະວ່າເພິ່ນຊິມີຕົ້ມເປື່ອຍນຳ ເພິ່ນຂາຍຖາດໜຶ່ງ 50 ພັນເນາະ ພີ່ນ້ອງເນາະ. ຢູ່ທາງດ້ານໜ້າ ດຽວກໍຊິຮອດແລ້ວ ພີ່ນ້ອງເນາະ. ອັນນີ້ນີ້ຄືເຮົາຈອດລົດຢູ່ພຸ້ນ ແລ້ວກໍຍ່າງມາເອົາເນາະ ເພາະວ່າແຖວນີ້ຫັ້ນ ບ່ອນຈອດລົດຢາກຫາຍາກໜ້ອຍໜຶ່ງ ຄົນຫຼາຍ ຫ້າງຮ້ານຫຼາຍ ແລ້ວກໍຮ້ານເຝີນີ້ກໍຫຼາຍຮ້ານເນາະ ພີ່ນ້ອງເນາະ. ຫາບ່ອນຈອດຢາກຍາກໜ້ອຍໜຶ່ງ ເຫັນບໍ່ ຕາມແຄມຖອກແຄມທາງ. ຄັນເຮົາຊິໄປຈອດຕັນໜ້າຮ້ານເຂົາກໍບໍ່ໄດ້ເນາະ ຕ້ອງໄດ້ຫຍັບໆ ຜີກໆ ໜ້ອຍໜຶ່ງ. ນີ້ຄືພີ່ນ້ອງ ຫ້າມຈອດຕັນໜ້າຮ້ານເນາະ. ນີ້ ຕອນນີ້ກໍມາຮອດລະ ໄປ ດຽວເຂົ້າມາທາງດ້ານໃນກັນເລີຍດີກວ່າ. ຕອນນີ້ເຮົາມາໃນຊ່ວງປະມານ 10 ໂມງເຄິ່ງເນາະ ພີ່ນ້ອງ ຄົນກໍຍັງບໍ່ຄ່ອຍຫຼາຍປານໃດ. ເບິ່ງກ່ອນເດີວ່ານ້ຳເຝີເພິ່ນສຸກແລ້ວບໍ່ເນາະ. ອັນມີເຝີຫຍັງແດ່ມື້ນີ້? ຂາລາຍ ຊີ້ນເປື່ອຍບໍ? ຂາລາຍປົກກະຕິ ແຕ່ວ່າຄັນກິນຂາລາຍບໍ່ໄດ້ກໍມີໄກ່. ອໍ ມີຫຼາຍຢ່າງເນາະ. ຊີ້ນເປື່ອຍ ໂດຍເອົາເຝີຂາລາຍໜຶ່ງ ແລ້ວກະເອົາຊີ້ນເປື່ອຍໜຶ່ງ. ແລ້ວເຮົາມີດູກນຳບໍ່ເຈົ້າ? ມີ ມີ. ໂດຍເອົາດູກນຳຈານໜຶ່ງເດີ. ໂດຍ ປາ ຕອນນີ້ເຂົາມາສັ່ງແລ້ວ ເຮົາໄປນັ່ງຖ້າເລີຍດີກວ່າ. ຕອນນີ້ຄົນກະກຳລັງມາແລ້ວເນາະ. ຄັນແບບໃຜຊິມາກະແນະນຳມາໄວໆແດ່ ແຖວນີ້ມັນຫາບ່ອນຈອດລົດຍາກເນາະ ພີ່ນ້ອງເນາະ. ເຫັນບໍ່ ທາງກະສ່ຳນີ້ ລົດສວນໄປສວນມາເນາະ ກະໄດ້ຈອດຕາມແຄມທາງໄປເນາະ. ໃຜມາທັນກະໄດ້ຈອດເນາະ. ອັນນີ້ກະຈະເປັນບ່ອນຈອດລົດຈັກນຳ ແລ້ວກະໃນຮ້ານນີ້ນອກຈາກເຝີແລ້ວ ເພິ່ນບອກວ່າເພິ່ນຍັງມີເຂົ້າປຽກນຳເນາະ. ກິນງົວບໍ່ໄດ້ກະມີຊີ້ນໝູ ຊີ້ນໄກ່. ຕອນນີ້ນ້ອງກະສັ່ງໄປແລ້ວເນາະ ດຽວມາເບິ່ງກັນເນາະວ່າຈະໄດ້ຖ້ວຍໃຫຍ່ສ່ຳໃດເນາະ ພີ່ນ້ອງເນາະ. ຈະຄືຈາກທາງບ້ານຂອງທຸກຄົນບໍ່ເນາະ ໃຜເຝີ ຫຼືວ່າເກົາເຫຼົາ ຫຼືວ່າເມນູກັບເຂົ້າເປັນນ້ຳແບບຊີ້. ທາງບ້ານທຸກຄົນເອີ້ນຫຍັງເນາະ ເຝີນີ້? ໜ້າຈະເປັນກ໋ວຍຕຽວເຮືອບໍ ຄ້າຍໆກັນບໍເນາະ. ຕ່າງແຕ່ວ່າກ໋ວຍຕຽວເຮືອນີ້ຈະໃສ່ເປັນນ້ຳເລືອດເນາະ ພີ່ນ້ອງເນາະ. ຂາຍຖົງເທົ່າໃດນະ? 35 ພັນກີບ. 35 ພັນ. ເມນູໃດຂາຍດີ? ກາເຟ. ກາເຟແບບ ກາເຟນົມເຢັນ. ກາເຟນົມເຢັນ. ກາເຟໂບລານຫວາ? ໂດຍເອົາກາເຟນົມເຢັນແດ່ຈອກໜຶ່ງ. ເຂັ້ມຂຸ້ນບໍ່? ເຂັ້ມຂຸ້ນບໍ່? ໂດຍ ນີ້ດຽວມາເບິ່ງແມ່ຄ້າເພິ່ນເຊັກ ເປັນກາເຟໂບລານ ກາເຟ. ມື້ໜຶ່ງນີ້ໝົດກາເຟຫຼາຍຈອກບໍ່ເຈົ້າ? ໄດ້ຢູ່ປະມານ 50-60 ຖົງ. ອັນນີ້ແມ່ນຊາຂຽວບໍ? ອໍ ຊາຂຽວ. ຊາຂຽວນີ້ຖົງເທົ່າໃດ? ລາຄາດຽວກັນເຈົ້າ. ໃນເມນູປັ່ນ 40 ພັນ ເມນູເຢັນ 35. ໂອ້ຍ ຊາຂຽວກໍເປັນຕາແຊບເນາະ. ບໍ່ ບໍ່ມີ. ໃຫ້ຄຸນນະບໍ່ມີ. ວ້າວ. ບໍ່ໄດ້ເດົາ ບໍ່ໄດ້ດອກ ໃຫ້ຄຸນນະບໍ່ມີ. ຊາຂຽວ 30 ພັນ. ອັນນີ້ແມ່ນຫຍັງເຈົ້າ? ຕອນນີ້ເຝີກໍມາຮອດແລ້ວເນາະ ພີ່ນ້ອງເນາະ. ຮ້ານເຝີໂພນຕ້ອງ ຈອມມະນີ ທ້າວສົມບັດເນາະ ພີ່ນ້ອງເນາະ. ຖ້ວຍໜຶ່ງ 50 ພັນ ໃຫຍ່ໆແບບນີ້ເລີຍ. ອັນນີ້ເປັນຊີ້ນງົວເດີ. ດຽວມາຊິມນ້ຳກ່ອນພຸ້ນນະ ຕອນນະ. ໂອ້ຍ ລູກຊີ້ນກໍບັກໃຫຍ່. ແຊບ ຫອມ ບໍ່ຕ້ອງປຸງເລີຍ. ມາຖາມເບິ່ງເນື້ອຊີ້ນລາຍກ່ອນ. ວ້າຍ ນີ້ ຂອບໃຈ ຜັກກັບມາແລ້ວ. ຊິມຂາລາຍກ່ອນເດີ. ຊີ້ນນຸ້ມ ແລ້ວກະບໍ່ຫຍາບ. ຜັກກັບກັບ ກິນເຝີຕ້ອງກິນກັບແຈ່ວສຸກີ້ເດີພີ່ນ້ອງເດີ ຫຼືວ່າໃຜມັກກະປິເນາະ ຄຸຍກະປິກະແຊບ. ກະປິກະເປັນກະປິຫວຽດ ໂຕນີ້ມັນຈະມີຄວາມແບບຫອມໆ ຫວານໆ. ເບິ່ງບັກເຜັດກັບບັກນາວ ມັກແນວໃດກະປຸງເອົາໂລດເດີ ແຕ່ວ່ານ້ອງນີ້ບໍ່ປຸງແລ້ວ ເພາະວ່າສ່ຳນີ້ຖືວ່າລົດຊາດຖືກໃຈລະ. ວ້າວ ອັນນີ້ມັນຈານເທົ່າໃດນະ? ອັນນີ້ຈານ 50. ວ້າວ ຊີ້ນເປື່ອຍ ໂອ້ ຂອບໃຈຫຼາຍເດີ. ຊີ້ນເປື່ອຍຈານ 50 ພັນ ພີ່ນ້ອງ ໄດ້ໂຄດຫຼາຍເລີຍ. ໃຜມາຊ້ານະບໍ່ໄດ້ກິນເດີ ບອກເດີ ເພາະວ່າເປັນເມນູຊິກເນເຈີເນາະ ແລ້ວກະແບບໝົດໄວແຮງນະ. ຊີ້ນເປື່ອຍໆ ເອັນນຸ້ມໆ. ຮ້ອນ. ມີບົວລະພາ ໝາກຖົ່ວ ແລ້ວກະຫອມລາບເນາະພີ່ນ້ອງ ມາຜັກກັບມື້ນີ້. ນີ້ນ້ອງກະຈະຄຸຍແບບນີ້ເລີຍ. ແຊບ. ມາເດີພີ່ນ້ອງ. ຢ້ານເຈັບກະເພາະ. ທີ່ຈິງນ້ອງກະມັກກິນເຜັດໄດ໋ ແຕ່ວ່ານ້ອງຊິກິນແບບຈັ່ງຊີ້ກ່ອນ ແລ້ວກະຄ່ອຍປຸງໃສ່ບັກເຜັດອີ່ຫຍັງຕື່ມນຳຫຼັງ. ມີຫົວບົວໃຫຍ່ຊອຍນຳ. ຄິດຮອດສະໄໝແຕ່ກີ້ນະ ຄັນແບບກິນເຝີແຖວບ້ານນ້ອງເນາະ ຢູ່ດົງນາໂຊກ ເພິ່ນຊິມີແບບພວກຕັບ ແລ້ວກະຍໍຂາວ ແຕ່ວ່າດຽວນີ້ຫັ້ນເຫຼືອແຕ່ຊີ້ນ ແລ້ວກະລູກຊີ້ນເນາະພີ່ນ້ອງເນາະ ແລ້ວກະຈະມີປາໝຶກແດງ ປາໝຶກກອບນະພີ່ນ້ອງເນາະ ມີຕັບ ມີຍໍ ມີປາໝຶກກອບ ແລ້ວກະມີເນື້ອງົວແບບນີ້. ຮ້ານນັ້ນຜູ້ເຖົ້າເພິ່ນຂາຍເນາະ ແຕ່ວ່າດຽວນີ້ເພິ່ນເຖົ້າແລ້ວ ເພິ່ນປິດແລ້ວເນາະພີ່ນ້ອງເນາະ. ໃຜເຄີຍກິນຄືນ້ອງແດ່ເນາະ ມີເຝີ ແລ້ວມັນມີຮອດດອກ ມີປາໝຶກແດງອັນນັ້ນເນາະ ຄິດຮອດເລີຍເນາະ. ກະປິນ້ອງຊິເອົາມາຄຸຍໃສ່ປາກຖ້ວຍແບບນີ້ ເວລາເຮົາກັດ ເຮົາກະມາຕ້ວຍຊະນິດຕໍ່ເລີຍເນາະ ເຮົາຈັ່ງບໍ່ໄດ້ໄປຈຸ່ມໃສ່ຂອງເພິ່ນຕໍ່. ຕອນນີ້ຄົນກະເລີ່ມມາຫຼາຍແລ້ວແມ່ນບໍ່ພີ່ນ້ອງ? ມາເຕັມລະແປັບດຽວ. ເຈົ້າໜ້າຍຄົນນີ້ເຂົ້າອອກເຂົ້າອອກປ່ຽນກັນຕະຫຼອດ. ບາງຄົນກະຊື້ກັບບ້ານໄປ. ໂອ້ຍ ຊີ້ນຕຸດເປື່ອຍໆເລີຍ. ຊ່ວງນີ້ກະໃກ້ອອກພັນສາແລ້ວພີ່ນ້ອງ. ທາງບ້ານຂອງທຸກຄົນໄຫຼເຮືອໄຟມື້ໃດເນາະ ແລ້ວກະມີບຸນຊ່ວງເຮືອມື້ໃດກັນແດ່ເນາະ? ຢູ່ບ້ານນ້ອງລະແມ່ນຢູ່ທ່າວັດຈັນເນາະ ຢູ່ນະຄອນຫຼວງວຽງຈັນ ໃກ້ໆບ້ານແມ່ຍາຍເສີລະແມ່ນ ເພິ່ນຫັ້ນຊິຊ່ວງເຮືອຂອງທຸກໆປີ ກະຄືຫຼັງຈາກມື້ທີ່ອອກພັນສາແລ້ວ ມື້ຕໍ່ມາກະເປັນພິທີແຂ່ງເຮືອເນາະ ຢູ່ທີ່ນະຄອນຫຼວງວຽງຈັນເນາະ ທ່າວັດຈັນເນາະພີ່ນ້ອງເນາະ ຂອງທຸກໆປີເລີຍ. ແລ້ວກະເປັນງານໃຫຍ່ທີ່ແບບເຂົາເຈົ້າຈັດງານຂາຍເຄື່ອງຂາຍຂອງຕາມແຄມຂອງ. ຮ້ານແຄມຂອງສວນເຈົ້າອະນຸວົງຫັ້ນເນາະພີ່ນ້ອງເນາະ. ບ່ອນເຕັນແດງທີ່ເຂົາເຈົ້າຂາຍເຄື່ອງຫຼາຍໆນະເນາະ. ອັນນັ້ນກໍຈັດງານປະມານ 7 ມື້ຫາ 9 ມື້ເນາະ ຂຶ້ນກັບຊ່ວງເນາະວ່າທາງເພິ່ນປ່ອຍໃຫ້ໄດ້ຈັກມື້. ຕອນນີ້ກໍໃກ້ແລ້ວເນາະພີ່ນ້ອງເນາະ ເຈົ້າໜ້າທີ່ກໍກຽມງານກັນແລ້ວນີ້ ເພາະວ່າອອກພັນສານີ້ໜ້າຈະເປັນເດືອນໜ້າວັນທີ 7 ແມ່ນບໍ່? ໂອ້ຍ ຊິຮອດແລ້ວເດ້ນີ້ ໜ້າຈະເລີ່ມງານກັນແລ້ວແຫຼະເນາະ. ບໍ່ໄດ້ໄປເລາະດົນໆລະ ດຽວມື້ໜ້າພາໄປຈອບ. ແລະທາງບ້ານເຮົາທຸກຄົນນີ້ຊ່ວງເຮືອກັນແລ້ວຫຼືຍັງ? ແຕ່ລະບ້ານຢູ່ລາວນີ້ກໍຊ່ວງໄປຫຼາຍບ້ານເຕີບແລ້ວເນາະ. ຫວ່າງໜຶ່ງນີ້ກໍຈອມແຈ້ງ ໂອ້ຍ ບັກມ່ວນເນາະພີ່ນ້ອງເນາະ ເພິ່ນແຂ່ງເຮືອຊ່ວງກັນນະ ທາງຝັ່ງລາວເຮົານະ. ແຕ່ນ້ອງເຂົາບໍ່ໄດ້ໄປຊ້ຳເນາະພີ່ນ້ອງເນາະ. ແຕ່ລະບ້ານແຕ່ລະເຮືອນນີ້ກໍກິນເຂົ້າກິນນ້ຳກິນເຄື່ອງດື່ມ ກິນແລ້ວ ແລ້ວກໍລົງໄປເຊຍເຮືອ ແລ້ວກໍລົງໄປເລາະບຸນຕໍ່. ບ້ານນ້ອງໃກ້ໆກັບໜອງຄາຍເນາະພີ່ນ້ອງ ບໍ່ຮູ້ວ່າເພິ່ນແຂ່ງເຮືອກັນແລ້ວຫຼືຍັງ ຫຼືວ່າແຂ່ງມື້ດຽວກັນບໍ່. ດຽວອອກພັນສາກໍຊິພາໄປໃສ່ບາດເດີພີ່ນ້ອງເດີເນາະ ພາໄປໃສ່ບາດນຳກັນ. ສະບາຍດີ. ອຸ້ຍ ອັນນີ້ແມ່ນຫຍັງເຈົ້າ? ລວກຂາລາຍ. ຂາລາຍ ອັນນີ້ປົກກະຕິຂາຍຈານເທົ່າໃດ? 40 ຫາ 50 ແລ້ວແຕ່ສັ່ງ. 40 ຫາ 50 ເນາະ. ໂອ້ ມັກເລີຍຂາລາຍ ອ້າຍເພິ່ນແບບນຸ້ມແຮງແຊບແຮງ. ເຮົາຖາມແດ່ໄດ້ບໍ່ອ້າຍ ຮ້ານນີ້ເປີດມາຈັກປີລະ? ໂອ້ ຫຼາຍປີແລ້ວ ກໍປະມານ 8 ຫາ 9 ປີແລ້ວ. 8 ຫາ 9 ປີລະ. ໂອ້ ອັນນີ້ແມ່ນສູດຂອງອ້າຍເອງເລີຍແມ່ນບໍ່? ນີ້ ເອົາ ຝາກຮ້ານໄດ້ດູຫັ້ນອ້າຍ ພິກັດຮ້ານຢູ່ໃສນະ? ຮ້ານເຮົາຕັ້ງຢູ່ຖະໜົນໂພນຕ້ອງເຈົ້າ ຖະໜົນໂພນຕ້ອງ ໜອງທາໃຕ້ເຈົ້າ ແລ້ວກະທາງເຂົ້າວັດຮອບ 13. ເປີດຈັກໂມງຂາຍຈັກໂມງອ້າຍ? ເລີ່ມເປີດປົກກະຕິກະປະມານ 8 ໂມງ. 8 ໂມງເປີດແລ້ວ? ເຈົ້າ. ຂາຍກໍຈັກໂມງ? ປະມານ ໝົດຊ້າກະປະມານ 2 ໂມງປາຍ ມື້ໝົດໄວກະ 1 ໂມງປາຍ. ບໍ່ໄດ້ກິນເລີຍ. ເຈົ້າ. ໂດຍ ແລ້ວເມນູອັນລູກເປື່ອຍກັບຂາລາຍສັ່ງພິເສດຈັ່ງຊີ້ ບາງມື້ເຮົາມານີ້ກໍບໍ່ໄດ້ກິນ ມາຊ່ວງ 12 ໂມງ ມັນໝົດໄປຈັກໂມງ? ປົກກະຕິກະຄັນໂທມາຈອງໄວ້ກະຍັງເຫຼືອຢູ່ປະມານ 10 ໂມງ 11 ໂມງຫັ້ນແຫຼະ ແຕ່ວ່າມື້ໝົດໄວກະ 10 ໂມງກະເບິດເຈົ້າ. ລູກເປື່ອຍນີ້ບໍ່? ເຈົ້າ. ຖືວ່າຂາຍດີເນາະ. ເຈົ້າ. ອັນ ແລ້ວເຝີນີ້ຂາຍໄດ້ມື້ໜຶ່ງປະມານຈັກກິໂລ ຫຼືວ່າຈັກຖ້ວຍອ້າຍ? ພໍຮູ້ຢູ່ບໍ່? ອັນນີ້ກະປະມານບໍ່ໄດ້ ມີແຕ່ເຮົາໝົດນ້ຳຊຸບ ແລ້ວກະໝົດນ້ຳຊຸບມາແລ້ວກະປິດເລີຍ. ນ້ຳຊຸບມັນຈັກຮ້ອຍ? ນ້ຳຊຸບມັນຈັກລິດ? ສອງໝໍ້ເຈົ້າ. ສອງໝໍ້ ແມ່ນໝໍ້ລະ 200 ບໍ່? ປະມານໝໍ້ໜຶ່ງກະປະມານ 80 ລິດ. ອໍ ປະມານ 100 ປາຍລິດ. 160 180. ເຈົ້າ. ຂອບໃຈເດີອ້າຍ. ເປັນເຝີແຊບບ້ານໂພນຕ້ອງເນາະພີ່ນ້ອງ ຕ້ອງຮີບມາຄືນ້ອງວ່າແຫຼະ. ອັນເມນູນີ້ແບບໝົດໄວແຮງ. ມາກິນຕໍ່ ທັງກິນທັງໄຫ້ພີ່ນ້ອງເອີຍ. ຜູ້ໃດເຄີຍມາກິນບໍ່ເນາະ? ຄືເຝີລາວຢູ່ບ້ານນ້ອງນີ້ກໍແບບມີຫຼາຍຮ້ານເນາະ ມີແຕ່ຮ້ານແຊບໆ ຂຶ້ນກັບວ່າເຮົາມັກຮ້ານໃດ ສະດວກຮ້ານໃດເນາະ ກໍສາມາດເລືອກໄດ້. ອັນນີ້ກໍເປັນຮ້ານໜຶ່ງທີ່ວ່ານ້ອງມັກມາກິນ ກໍໄກບ້ານເຕີບຢູ່ເນາະ ກໍຕ້ອງຮີບອອກມາເພື່ອມາຖ້າເອົາດູ. ແລ້ວກໍເປັນເມນູໜຶ່ງທີ່ແບບ ວັນເສົາວັນອາທິດຊີ້ເນາະ ໂອ້ ວັນອາທິດເພິ່ນປິດ ວັນເສົາເພິ່ນເປີດຢູ່. ເປັນເມນູທີ່ແບບບາງຄົນມັກໄປດື່ມແລງວັນສຸກຊີ້ເນາະ ແຫ້ງມາຊີ້ນີ້ກະມາຈັດເຝີຮ້ອນໆເນາະ. ຢູ່ລາວຄັນໃຜແບບເມົາຄ້າງວ່າຊັ້ນຊະ ກະຊິມາກິນເຝີ ມາກິນເຝີຮ້ອນໆ ກິນເຂົ້າປຽກຮ້ອນໆ ເຜັດໆຊີ້. 50 ພັນ ໄດ້ຫຼາຍຂະໜາດເລີຍ ໜຶ່ງໜ່ວຍນີ້ພີ່ນ້ອງ. ນຸ້ມແຮງ ຫອຍແຮງ ບໍ່ຮູ້ເຮັດແນວໃດ. ທັງນຸ້ມທັງຜ່ອຍ. ນ້ອງຫັ້ນເຄີຍຊື້ຂາລາຍມາຊອຍເອງ ເປັນຊິ້ນສ່ວນທີ່ຊອຍຍາກທີ່ສຸດ ເພາະວ່າມັນມີເອັນ ແລະເວລາລວກກໍຄືມັນຫຍາບໆ ແລ້ວກໍກິນຢູ່ຮ້ານມັນຄືນຸ້ມແທ້. ແຊບ ນຸ້ມແຮງ. ປຸງກ່ອນເດີ ເລີ່ມກິນເຜັດໄດ້ລະ. ນ້ອງກໍໃສ່ຫຼາຍ ໃສ່ບັກເຜັດ ນ້ຳຕານ. ສະໄໝແຕ່ກີ້ມາກິນອາຫານຢູ່ຮ້ານນີ້ ມາປຸງນີ້ ເພິ່ນຊິມີແປ້ງນົວໃຫ້ແລ້ວ ດຽວນີ້ບໍ່ມີໃຫ້ເລີຍ. ເຄື່ອງປຸງທີ່ເພິ່ນໃຊ້ສ່ວນຫຼາຍກໍເປັນຜະລິດຕະພັນຂອງທາງຝັ່ງໄທເດ້ພີ່ນ້ອງ. ຊອດບໍ່ ນ້ຳປາ ນ້ຳຕານ ອີ່ຫຍັງແບບນີ້. ກໍເລີຍເຮັດໃຫ້ຄົນລາວບາງຄົນທີ່ແບບສາມາດອ່ານພາສາໄທພໍອອກ ເພາະວ່າເຮົາເຫັນຄຸ້ນຕາມາແຕ່ນ້ອຍ. ນີ້ໃຜເປັນຄືນ້ອງບໍ່ເນາະ ກິນບັດຊິແລ້ວແລ້ວຄ່ອຍປຸງ. ມັນຊິລະອຽດກວ່າອ່ອນກັບແຂງ. ຟີລຄືໄດ້ກິນສອງຖ້ວຍເລີຍ. ອັນນີ້ເປັນເຂົ້າຄາບແລກນີ້ ເຮົາຊິກິນເຜັດເລີຍບໍ່ໄດ້ ດຽວເຮົາເຈັບກະເພາະ. ນ້ອງ ຂາລາຍ ຂາລາຍລວກແດງໆ ຊ່ຳໆ ເລີຍ ຈ້ຳກັບສຸກີ້. ນຸ້ມເດ້ງອ່ອນແຮງເນາະພີ່ນ້ອງເນາະ. ຄືຈັ່ງໃດວ່າຄືນຸ້ມແທ້. ເປື່ອຍ ຍົກມາເປັນດູກເລີຍພີ່ນ້ອງເອີຍ. ຊ່ວງນີ້ກໍຝົນຕົກພີ່ນ້ອງ ຝົນຕົກທຸກມື້ເລີຍ. ພາຍຸບົວລະພາເຂົ້າທາງຝັ່ງລາວ. ບົວລອຍບໍ່ ບົວລະພາ? ບົວລອຍກັບບົວລະພາ. ທາງບ້ານຝົນຕົກບໍ່? ເປັນເອີງກອບໆ ກໍເລີຍຮູ້ສຶກວ່າຢາກເຝີ ຢາກກິນຫຍັງຮ້ອນໆ ເນາະ ກໍເລີຍພາທຸກຄົນມາ. ທຳອິດຢູ່ບ້ານກໍວ່າຊິເຮັດເປັນຈຸ່ມຈີນ ຈຸ່ມຈີນກັບຈຸ່ມໝາລ່ານະ ແຕ່ວ່າຢ່າແຫຼະ ໄປກິນເຝີເອົາຊະ ບໍ່ໄດ້ກິນເຝີດົນໆ ລະ. ກຸບໆ ໜຶບໆ ຄ່ອຍໆ ຂະໜາດ. ແລ້ວພີ່ນ້ອງເດ ໃຜທີ່ແບບມາທ່ຽວລາວ ຫຼືວ່າມາທ່ຽວວຽງຈັນເນາະ ມັກກິນເຝີຢູ່ບໍ່? ແລ້ວກໍໄປລົງເມນູຮ້ານໃດເນາະ? ສ່ວນຫຼາຍມາລາວນີ້ ເຊື່ອວ່າຫຼາຍໆ ຄົນນີ້ກໍຈະເຫັນຮ້ານເຝີເຕັມແຄມທາງເລີຍເນາະ ກໍເປັນເມນູຫຼັກ ເມນູເອກເນາະ ມາລາວນີ້ຕ້ອງໄດ້ກິນ ເພາະວ່າເປັນເມນູຍອດຮິດຂອງທາງຝັ່ງລາວເຮົາເດີພີ່ນ້ອງເນາະ. ແລ້ວກະລົດຊາດນີ້ກະຂຶ້ນແຕ່ລະຮ້ານທີ່ວ່າເພິ່ນປຸງເນາະ ກໍມີຄວາມແຊບທີ່ວ່າແຕກຕ່າງກັນ. ຈັດອີກຄຳໜຶ່ງ. ຄັນຫາກວ່າໃຜມາວຽງຈັນເນາະ ຍັງບໍ່ທັນໄດ້ລອງຮ້ານນີ້ກໍລອງມາເບິ່ງເດີ ເພາະວ່າເປັນຮ້ານທີ່ນ້ອງມັກ ແລ້ວກະຢາກໃຫ້ທຸກຄົນໄດ້ມາລອງແຫຼະ. ລົດຊາດເພິ່ນນີ້ກໍແຊບຫອມ ແລ້ວກະເພິ່ນມີພວກຊີ້ນເປື່ອຍ ມີພວກເນື້ອແຍກມາໃຫ້ອີກ ແລ້ວກະລາຄາກະ 50 ພັນເນາະພີ່ນ້ອງເນາະ. ກະບໍ່ຮູ້ວ່າຖືກຫຼືແພງເນາະສຳລັບບ້ານທຸກຄົນ. ສະໄໝແຕ່ກ່ອນນະ ເຝີຖ້ວຍໜຶ່ງຈະເທົ່າກັບປະມານ 100 ບາດ ແຕ່ວ່າດຽວນີ້ຫັ້ນ 50 ພັນຫັ້ນບໍ່ຮອດ 100 ບາດເລີຍພີ່ນ້ອງ. ແບບບັກໃຫຍ່. ແຕ່ທາງບ້ານຄົນເດ ຄັນວ່າໄດ້ປະລິມານສ່ຳນີ້ຫັ້ນ ມັນຈະຖືກປະມານຈັກພັນ ຈັກບາດ ຈັກໂດລາເນາະພີ່ນ້ອງເນາະ. ມື້ນີ້ກະອີ່ມລະພີ່ນ້ອງເອີຍ ຈຸກເລີຍເຕັມໆ ແລ້ວກະເຫຼືອບັກຫຼາຍ ດຽວກະຊິໄດ້ຫໍ່ກັບບ້ານເນາະ. ນີ້ໄດ້ແລ້ວ ໄດ້ແລ້ວ ໄດ້ນ້ຳແລ້ວ ກາເຟນົມເຢັນ. 30 ພັນພີ່ນ້ອງ ບໍ່ຮອດ 50 ບາດເດ້. ຈຸບ ເພາະວ່າດຽວນີ້ເງິນຂຶ້ນແຮງ ເງິນລາວຢາກຈະອ່ອນຄ່າໜ້ອຍໜຶ່ງ. ນ້ອງໄປເຫັນຢູ່ໃນແອັບແລກປ່ຽນ 1,000 ບາດຈະເທົ່າກັບ 683 ພັນ. ທຸກຄົນລອງໄລ່ຊ່ອຍເບິ່ງເດີ ຈັກບາດໂຕນີ້ 30 ພັນກີບ. ເຢັນຊື່ນໃຈ. ມື້ນີ້ກໍຊິໄດ້ຂໍຕົວໄປກ່ອນແລ້ວເດີພີ່ນ້ອງເດີ. ຂອບຄຸນທຸກຄົນຫຼາຍໆທີ່ວ່າເຂົ້າມາຕິດຕາມຮັບຊົມ ເປັນກຳລັງໃຈໃຫ້ນ້ອງເນາະ. ທັງທຸກໆຄົນເນາະ ອາດຈະຕອບແດ່ບໍ່ຕອບແດ່ ຢ່າຄຽດກັນເດີ ດຽວຊິພະຍາຍາມເຂົ້າໄປຕອບເດີ. ແຕ່ວ່າ ນ້ອງອ່ານ ນ້ອງເຫັນທຸກໆຄອມເມັນເດີ ຢ່າຄຽດຢ່ານ້ອຍໃຈກັນເດ້. ດຽວມື້ໜ້າຊິພາໄປຫຼິ້ນໄປທ່ຽວໄປກິນຢູ່ໃສກະຝາກຕິດຕາມເນາະ ຫຼືວ່າຢາກໃຫ້ນ້ອງເອງໄປໃສກະຄອມເມັນມາໄດ້ເດີ. ມື້ນີ້ກະພາມາກິນເຝີແຊບໆ ຢູ່ທີ່ບ້ານໂພນຕ້ອງ ຈຳໝໍ້ນີ້ເນາະ ນີ້ເລີຍ ຮ້ານອ້າຍສົມບັດເນາະ ພີ່ນ້ອງເນາະ. ໃຜໄກໄປໄກມາແຖວນີ້ກະມາແວະກິນໄດ້ໃນນະຄອນຫຼວງວຽງຈັນ. ມື້ນີ້ນ້ອງຕ້ອງຂໍໂຕໄປກ່ອນແລ້ວ ບາຍບາຍ ສະບາຍດີ.